ທ່ານພະນາໄລ ທ່ານ ຈີ ຄຳປິງ ດວງປັນຍາ ທ່ານ ບຸນຮັກ ສີທະວົງ ທ່ານ ທານີ ເນາະ ກາບເຂົ້າຕໍ່ໜ້າເວທີ ຂໍຮຽນເຊີນ. ຂໍອະນຸຍາດຮຽນເຈົ້າພາບເກົ່າແກ່ ເຈົ້າໂຄດລຸງຕາທັງສອງຝ່າຍທີ່ເຄົາລົບນັບຖືຢ່າງສູງ, ຮຽນບັນດາແຂກເຊື້ອເຊີນທີ່ມີກຽດຮັກແພງທັງຫຼາຍ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ຈຶ່ງໄດ້ຮັບອະນຸຍາດຈາກເຈົ້າພາບຂຶ້ນມາສະແດງຄວາມຍິນດີນຳບັນດາທ່ານທີ່ມີກຽດທັງຫຼາຍ. ມື້ນີ້ຂ້າພະເຈົ້າໄດ້ພ້ອມພຽງຮຽງໜ້າກັບເຈົ້າໂຄດລຸງຕາ ໄດ້ຈັດງານຂຶ້ນເນື່ອງໃນໂອກາດເລີກງາມຍາມດີ ຈຶ່ງໄດ້ຈັດງານວິວາໃຫ້ຄູ່ສົມລົດໃໝ່ ລະຫວ່າງທ້າວເຈົ້າບ່າວ ສຸກສະໄໝ ເຈົ້າສາວ ນາງ ພຸດສະໄໝ ຊຶ່ງເປັນລູກຊາຍຫຼານຊາຍ ເປັນລູກສາວຫຼານສາວ ທີ່ໄດ້ມີຄວາມຮັກຄວາມມັກເກີດຂຶ້ນ ຈຶ່ງໄດ້ສະຫຼະຄວາມເປັນໂສດກ້າວເຂົ້າສູ່ຊີວິດຄອບຄົວ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າໃຫ້ເຈົ້າພາບທັງສອງຝ່າຍ ຂໍສະແດງຄວາມຊົມເຊີຍນຳບັນດາແຂກທີ່ມີກຽດທັງຫຼາຍ ທີ່ສະຫຼະເວລາອັນມີຄ່າໄດ້ມາຮ່ວມງານນຳພວກຂ້າພະເຈົ້າ. ຂໍສະແດງຄວາມເຄົາລົບນັບຖືເຖົ້າແກ່ພໍ່ແມ່ທັງສອງກ້ຳສອງຝ່າຍ ຍາດຕິພີ່ນ້ອງ ທີ່ໄດ້ຈັດງານວິວາຂຶ້ນເພື່ອເປັນສິລິມົງຄຸນໃຫ້ແກ່ຜູ້ເປັນລູກເປັນຫຼານ. ສະນັ້ນ ການຈັດງານໃນຄັ້ງນີ້ສຸດທີ່ມີຄວາມໝາຍຢ່າງເລິກເຊິ່ງ ຖືກຕ້ອງຕາມຮີດຄອງປະເພນີຂອງລາວທີ່ມີມາແຕ່ດົນນານ. ເພາະສະນັ້ນ ຫວັງວ່າບັນດາທ່ານບັນດາແຂກທີ່ມີກຽດເຂົ້າມາຮ່ວມໃນງານຂອງເຮົາໃນຄັ້ງນີ້ ຈົ່ງຮ່ວມແຮງຮ່ວມໃຈ ເພື່ອເປັນສັກຂີພະຍານນຳພວກຂ້າພະເຈົ້າດ້ວຍ. ອີກເທື່ອໜຶ່ງ ຜ່ານການໃຫ້ຄຳໂອ້ລົມຢູ່ໃນງານດອງໃນຂະນະນີ້ ທັງສອງດອງສອງແກ້ວໄດ້ຈັດຂຶ້ນມື້ນີ້ ບໍ່ມີຫຍັງຕອບແທນໃຫ້ບັນດາແຂກທີ່ໄດ້ເຊື້ອເຊີນ ມີແຕ່ນ້ຳຈິດນ້ຳໃຈເລັກໆນ້ອຍໆ. ສະນັ້ນ ຂໍສະແດງຄວາມຂອບໃຈນຳອາຫານການກິນ ອາດບໍ່ພຽງພໍ ຫຼື ບໍ່ຖືກປາກຖືກຄໍພວກຂ້າພະເຈົ້າ ເຈົ້າພາບທັງສອງຝ່າຍ ຂໍອະໄພນຳບັນດາທ່ານທີ່ມີກຽດທັງໝົດທີ່ໄດ້ມາຮ່ວມງານ. ໃນນັ້ນ ຂໍໃຫ້ທ່ານຈົ່ງຮ່ວມມ່ວນຊື່ນນຳພວກຂ້າພະເຈົ້າ ແຕ່ຕົ້ນຈົນຮອດປາຍ. ທ້າຍສຸດນີ້ ຂ້າພະເຈົ້າຕາງໜ້າໃຫ້ເຈົ້າພາບ ອວຍພອນໄຊໃຫ້ເຈົ້າພາບທັງສອງຝ່າຍ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ມີແຕ່ຄວາມຜາສຸກຕະຫຼອດໄປໃນຊີວິດ ແລະ ຂໍອວຍໄຊໃຫ້ພອນເຈົ້າບ່າວເຈົ້າສາວ ມີຄວາມສຸກກາຍສະບາຍໃຈ ຈະເລີນຮຸ່ງເຮືອງ ມີລູກເຕັມບ້ານ ມີຫຼານເຕັມເມືອງ ແລະ ເຮັດສຳເລັດໜ້າທີ່ການເມືອງຂອງຕົນເອງ. ອວຍພອນໄຊແດ່ບັນດາແຂກທີ່ມີກຽດ ຂໍມີຄວາມເຂັ້ມແຂງ ມີຄວາມແຂງແຮງ ມີຄວາມຜາສຸກ ເດີນທາງກັບບ້ານດ້ວຍຄວາມປອດໄພ. ຂໍຂອບໃຈ. ຕໍ່ໄປເຊີນບັນດາແຂກຍົກຈອກເພື່ອສະແດງຄວາມຍິນດີນຳຄູ່ສົມລົດໃໝ່. ຂໍເຊີນ. ຕໍ່ໄປທາງທ່ານເຈົ້າພາບເນາະ ທາງສອງເຈົ້າພາບກໍຈະຂຶ້ນມາຂອບອົກຂອບໃຈນຳບັນດາແຂກ ບັນດາທ່ານເນາະ ຢູ່ໃນງານວິວາມະຫາມົງຄຸນມື້ນີ້ເນາະ ຂໍຕຳຈອກຕຳແກ້ວເນາະ ເພິ່ນວ່າໃຫ້ຢູ່ຈົນອັນສຸດບົກສຸດປາຍນຳກັນເນາະ. ເອົາ ຂໍຍົກຂໍຍໍ ຂໍກິນຂໍດື່ມນຳກັນ ບາດນີ້ເປັນພິເສດເນາະ ເພາະວ່າໃຫ້ເປັນທັງຜົວແກ້ວເມຍທິບເນາະ ຜົວທິບເມຍແຊວ ຜົວຕຳແຈ່ວ.